ບໍ່ມີແລ້ວເນາະ ບໍ່ມີນາເນາະ ບໍ່ມີນາ ບັກງາມໆເລີຍ 360 ອົງສາພູເຂົາເລີຍພີ່ນ້ອງເອີຍ ຈະເປັນພູເຂົາຫີນບູນນະ. ນ້ຳນີ້ເປັນນ້ຳໃສຫຼັກເລີຍ ເຂົາເຈົ້າໃຊ້ ເຂົາອາບຢູ່ນີ້ເລີຍແມ່ນບໍ່? ແມ່ນ. ໂອ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ຈຸດສຸມຜາບັງເນາະ. ຕອນນີ້ບ່າວໂໜດມາກັບບ່າວຄຸຍ ແລ້ວກໍບ່າວຄົມພີ່ນ້ອງເນາະ ເພື່ອວ່າຈະພາກັນເດີນທາງໄປທີ່ເຂດຈຸດສຸມລາໂກພີ່ນ້ອງເອີຍເນາະ. ແຕ່ວ່າເຮົາຈະໃຊ້ເສັ້ນທາງທາງບ້ານຕາເປືອນີ້ເນາະ ອອກໄປບ້ານລະອານພຸ້ນແຫຼະພີ່ນ້ອງເອີຍເນາະ. ບ້ານລາກ ບ້ານລະອານ ອອກໄປທາງພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ດຽວຕິດຕາມ ແລະ ຮັບຊົມໄປນຳກັນ. ບັນຍາກາດຂ້າງໜ້ານີ້ຄືທິວທັດທຳມະຊາດລະຫວ່າງທາງພີ່ນ້ອງເນາະ. ແມ່ນ້ຳທີ່ເຫັນນີ້ຄືແມ່ນ້ຳເຊບັງຫຽງພີ່ນ້ອງ. ຫວ່າງນີ້ຈະເປັນຂົວຈົມເນາະ ເປັນແຫຼ່ງນ້ຳທຳມະຊາດທີ່ວ່າຊາວບ້ານເຂົາເຈົ້າໃຊ້ຫາຢູ່ຫາກິນພີ່ນ້ອງເນາະ ໃຊ້ດຳລົງຊີວິດຕ່າງໆ ກໍໃຊ້ແມ່ນ້ຳນີ້ແຫຼະພີ່ນ້ອງເອີຍເນາະ. ເປັນແມ່ນ້ຳສາຍຫຼັກເຂົາ ກໍຄືແມ່ນ້ຳເຊບັງຫຽງ. ແມ່ນ້ຳເຊບັງຫຽງນີ້ຈຸດກຳເນີດແມ່ນເລີ່ມມາແຕ່ພຸ້ນແຫຼະພີ່ນ້ອງ ມາແຕ່ປະເທດຫວຽດນາມເນາະ. ທາງເຂດທີ່ບ່າວໂໜດມານີ້ຈະເປັນເຂດຫວຽດນາມເດີພີ່ນ້ອງເນາະ ເຂດຊາຍແດນລາວຫວຽດນາມນັ້ນເອງພີ່ນ້ອງເນາະ. ນີ້ຄືບັນຍາກາດຍາມເຊົ້າໆ ພີ່ນ້ອງເອີຍເນາະ ຢູ່ທີ່ເຂດຈຸດສຸມຜາບັງ ຈຸດສຸມຜາບັງນັ້ນເອງ. ໂອ້ ບັນຍາກາດແມ່ນ້ຳນີ້ແມ່ນໄຫຼຕະຫຼອດປີເລີຍພີ່ນ້ອງ. ຊ່ວງນີ້ເປັນຊ່ວງທີ່ວ່ານ້ຳໜ້ອຍແລ້ວໃດເນາະ ຊ່ວງນີ້ເປັນນ້ຳໜ້ອຍແລ້ວ ນ້ຳຈະພໍດີຫຼິ້ນ. ບັນຍາກາດຢູ່ທາງເຂດນີ້ນີ້ຢາກຄືກັບເຂດເມືອງວັງວຽງ ແຂວງວຽງຈັນພີ່ນ້ອງເອີຍເນາະ. ນ້ຳອັນນີ້ນີ້ ຕໍ່ໜ້າໄປນີ້ອາດຈະເປັນສະຖານທີ່ທ່ອງທ່ຽວທີ່ວ່າເພິ່ນຈະຮັບນັກທ່ອງທ່ຽວມາລ່ອງແກ່ງພີ່ນ້ອງ. ຍາມຊ່ວງນີ້ ໂອ້ ລ່ອງແກ່ງຄັກຂະໜາດເລີຍ. ນີ້ ອັນນີ້ຄືບັນຍາກາດຍາມເຊົ້າທີ່ອ້າຍເພິ່ນນີ້ມາຊັກເຄື່ອງ. ສະບາຍດີອ້າຍ ສະບາຍດີ. ເອີ ສະບາຍດີ. ໂອ້ ຄັກເນາະ ຊັກເຄື່ອງຢູ່ນີ້ເລີຍ. ນີ້ເພິ່ນມາຊັກເຄື່ອງຢູ່ນີ້ໄດ໋ພີ່ນ້ອງເນາະ. ອັນນີ້ນ້ຳເຊບັງຫຽງບໍ່? ໂດຍ. ເອີ ເຈົ້ານີ້ຢູ່ບ້ານໃໝ່ນີ້ບໍ່? ບ້ານໃໝ່ຜາບັງ. ແມ່ນແຫຼະ. ນ້ຳນີ້ເປັນນ້ຳໃສຫຼັກເລີຍ ເຂົາເຈົ້າໃຊ້ ເຂົາອາບຢູ່ນີ້ເລີຍແມ່ນບໍ່? ແມ່ນແຫຼະ. ໂອ້ ນ້ຳດື່ມບໍ່? ແຕ່ກີ້ກ່ອນກໍກິນຢູ່ນີ້ບໍ່? ເອີ ແຕ່ເກົ່າເຮັດເປັນນີ້ແຫຼະ ກິນນີ້ນ້ຳ. ໂອ້ ຕອນນັ້ນທາງຍັງມາບໍ່ຮອດເນາະ. ເອີ ຕອນແຕ່ກີ້ນີ້ມັນບໍ່ມີລົດທ່ຽວເດ້ເນາະ ແຕ່ກີ້ເນາະ. ບໍ່ມີແຫຼະ. ແຕ່ກ່ອນທາງເຂົ້າມານີ້ເປັນທາງແບບສຳລັບລົດໄຖບໍ່ ຫຼືວ່າຍ່າງເອົາ? ໄຖແລ້ວໄປບໍ່ໄດ້ຊ້ຳ. ໂອ້ ແຕ່ເກົ່າຫັ້ນເດ້. ແມ່ນ. ຖ້າຝົນຕົກນີ້ຍ່າງເອົາ. ຍ່າງເລີຍ ຍ່າງເລີຍ ໄປຕາມເຊນແຫຼະ ໄປຕາມ. ໂອ້ ຍ່າງໄປຕາມເຊນີ້ ຊິເຂົ້າເມືອງເຊໂປນພຸ້ນໃດ໋ພີ່ນ້ອງ. ຖ້າວ່າເຈັບປ່ວຍບໍ່ສະບາຍກໍຍ້ອນຕ້ອງໄດ້ຍ່າງເອົາ ໃຊ້ລົດໄຖໄປກໍບໍ່ໄດ້ເດ້ເພິ່ນວ່າເນາະ. ເອີ ອ້າຍເພິ່ນນີ້ເປັນຄົນຢູ່ໃນບ້ານໃໝ່ຜາບັງນີ້ພີ່ນ້ອງ. ແມ່ນ້ຳນີ້ເປັນແມ່ນ້ຳສາຍຫຼັກທີ່ວ່າຊາວບ້ານເຂົາເຈົ້າຫາຢູ່ຫາກິນ ແລະ ການໃຊ້ຊີວິດຕ່າງໆ ກໍເອົາແມ່ນ້ຳນີ້ແຫຼະພີ່ນ້ອງເນາະ. ເພິ່ນມາຊັກເຄື່ອງນີ້ ອັນນີ້ກໍຄືພູຜາຫີນບູນພີ່ນ້ອງເນາະ ພູຜາຫີນບູນ ເປັນພູຜາທີ່ວ່າຊາວບ້ານເຂົາເຈົ້າເອົາໄວ້ຫາຢູ່ຫາກິນ ກະເລັນກະລອກໄກ່ປ່າພີ່ນ້ອງ ເຕັມຢູ່ໃນປ່ານີ້ເນາະ. 360 ອົງສາຢູ່ທາງເຂດນີ້ຈະເປັນເຂດພູເຂົາ ເຂດພູເຂົາ ເຂດພູເຂົາພີ່ນ້ອງເອີຍເນາະ. ໝູ່ບ້ານເຂົາເຈົ້ານີ້ຢູ່ຕາມທຳມະຊາດເກືອບວ່າ 100% ພີ່ນ້ອງເນາະ. ແຕ່ວ່າມາໃນຊ່ວງນີ້ນີ້ຖືວ່າເພິ່ນພັດທະນາເຕີບແລ້ວເດ້ ເພິ່ນກຳລັງຈະເຮັດທາງຄອນກຣີດເຂົ້າມາຈຸດສຸມຜາບັງພີ່ນ້ອງເນາະ. ເພິ່ນກຳລັງຈະເຮັດທາງຄອນກຣີດ ປະມານອີກ 2-3 ປີຂ້າງໜ້າ ໜ້າຈະໄດ້ທາງຄອນກຣີດໝົດທັງໝູ່ບ້ານພີ່ນ້ອງເອີຍເນາະ. ການເຂົ້າມາພີ້ກໍຊິສະດວກສະບາຍກວ່າເກົ່າແລ້ວແຫຼະເນາະ. ແຕ່ວ່າທາງເຂດນີ້ນີ້ຍັງມີສັນຍານໂທລະສັບເດີພີ່ນ້ອງ. ບາງໝູ່ບ້ານຈະໄດ້ສັນຍານໂທລະສັບເນາະ ຈະເປັນສັນຍານໂທລະສັບຝັ່ງລາວເຮົາ ແຕ່ວ່າຈະບໍ່ຂາດການຕິດຕໍ່ແລ້ວແຫຼະບັດນີ້ເນາະ. ປີກາຍນີ້ບ່າວໂໜດມານີ້ ທາງເຂດນີ້ຍັງບໍ່ມີໄຟຟ້າ ບໍ່ມີສັນຍານໂທລະສັບພີ່ນ້ອງເອີຍເນາະ. ແຕ່ວ່າມາປີນີ້ມີໄຟຟ້າ ມີສັນຍານໂທລະສັບຮຽບຮ້ອຍແລ້ວບັດນີ້. ເອົາ ອັນນີ້ກໍຄືການພັດທະນາໄປເລື້ອຍໆ ພີ່ນ້ອງເນາະ. ເຖິງວ່າຈະພັດທະນາບໍ່ລວດເລັວຄືປະເທດອື່ນໆ ພີ່ນ້ອງ ແຕ່ວ່າເພິ່ນກໍຍັງພັດທະນາໄປເລື້ອຍໆຫັ້ນແຫຼະເນາະ. ຖືວ່າໄດ້ສ່ຳນີ້ຖືວ່າດີເດ້ພີ່ນ້ອງ ໃນເຂດຊົນນະບົດເຮົາເນາະ. ການພັດທະນານີ້ ພັດທະນາແບບວິຖີຊີວິດຊາວບ້ານເຂົາເຈົ້າໃຫ້ຢັ້ງຢືນກວ່າເກົ່າກໍໂອເຄແລ້ວພີ່ນ້ອງເນາະ. ບໍ່ຈຳເປັນຕ້ອງເອົາໂຮງຈັກໂຮງງານເຂົ້າມາໃນເຂດແບບນີ້. ເຂດແບບຊີ້ນີ້ເໝາະແກ່ການທີ່ເຮົາຈະພັດທະນາເປັນສະຖານທີ່ທ່ອງທ່ຽວເນາະ. ອ້າວ ນີ້ຄືມຸມ 360 ອົງສາເດີພີ່ນ້ອງເນາະ ແມ່ນ້ຳເຊບັ້ງຫຽງເດີພີ່ນ້ອງ ແມ່ນ້ຳເຊບັ້ງຫຽງນັ້ນເອງເນາະ. ສະບາຍດີບ່າວຄຸຍ ສະບາຍດີ ສະບາຍດີ ສະບາຍດີ. ໂອ້ ໄປໃສເຮົາມື້ນີ້? ໄປບ້ານຕາເປືອກບໍ? ຕາເປືອກເນາະ. ບ່າວໂນດຊິພາຊຸເພິ່ນໄປຄັ້ງແລກພີ່ນ້ອງ. ແມ່ນ. ບ່າວຄົມບ່າວຄຸຍນີ້ບໍ່ເຄີຍມາເຂດນີ້ຈັກເທື່ອເດ້. ເຂດນີ້ຈະເປັນເຂດພູດອຍຄືກັນ ແຕ່ວ່າບັນຍາກາດຈະແຕກຕ່າງກັບເມືອງສະໝວຍເນາະ. ເປັນເຂດທີ່ວ່າໃກ້ກັບຊາຍແດນລາວຫວຽດນາມຄືກັນ ແຕ່ວ່າບັນຍາກາດບໍ່ຄືກັນພີ່ນ້ອງ. ອາກາດຈະເຢັນຢູ່ ແຕ່ວ່າຈະບໍ່ມີຝົນນະ ຢູ່ທາງເຂດນີ້ເນາະ. ພຸ້ນແຫຼະ ບ່າວຄົມກໍຢູ່ພຸ້ນເນາະ ລາວກຳລັງຖ່າຍຢູ່. ຮູ້ສຶກຈະແບບຕື່ນເຕັ້ນໄດ໋ ຄຳວ່າເຮົາບໍ່ເຄີຍເຫັນເສັ້ນທາງນີ້ເນາະ. ມັນເປັນເສັ້ນທາງໃໝ່ໆ ສຳລັບຄົນທີ່ວ່າມັກເດີນທາງພີ່ນ້ອງເນາະ. ອັນນີ້ແຫຼະຄືວິຖີຊີວິດຊົນນະບົດຂອງແທ້ພີ່ນ້ອງເອີຍເນາະ ທີ່ວ່າເຮົາກັບທີມງານໄດ້ພາພໍ່ແມ່ພີ່ນ້ອງມາເບິ່ງ. ເດີນທາງກັນຕໍ່ພີ່ນ້ອງເອີຍເນາະ. ເສັ້ນທາງເຮົາຍັງຍາວໄກເດ້ນີ້. ເສັ້ນທາງເສັ້ນນີ້ນີ້ແມ່ນຈະອອກໄປຮອດຈຸດສຸມລາໂກພີ່ນ້ອງເນາະ ຈຸດສຸມລາໂກ. ຈະເປັນເສັ້ນທາງໄປຕາມພູເຂົາ ແລ້ວກໍມີຫຼາຍໆໝູ່ບ້ານທີ່ວ່າຢູ່ຕາມເສັ້ນທາງນີ້ພີ່ນ້ອງເນາະ. ດຽວບ່າວໂນດກັບທີມງານຈະຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ເອົາ ເສັ້ນທາງໄປກໍຄືເຫັນພີ່ນ້ອງເອີຍ ບັນຍາກາດເສັ້ນທາງກໍຊິເປັນທາງດິນແດງເນາະ ທາງດິນແດງ ທາງຂຸມແບບຊີ້ແຫຼະ. ແຕ່ວ່າຊ່ວງໜ້າຝົນນີ້ກໍບໍ່ແນະນຳແຫຼະ ຖ້າວ່າໃຜຊິມາ ເພາະວ່າເສັ້ນທາງເສັ້ນນີ້ນີ້ຈະຜ່ານຫ້ວຍ ຜ່ານຄອງຕ່າງໆ ພີ່ນ້ອງເອີຍເນາະ ຈະຜ່ານຫ້ວຍຜ່ານຄອງຕ່າງໆ ເຮັດໃຫ້ເຮົານີ້ ເວລາເຮົາເຂົ້າໄປແລ້ວ ຖ້າວ່າຝົນຕົກແລ້ວ ຄ້າວອອກມາຢ່າງໄວແຫຼະພີ່ນ້ອງ. ສະນັ້ນ ໂອ້ ໄດ້ນອນຢູ່ເຮືອນຊາວບ້ານເຂົາເຈົ້າພຸ້ນແຫຼະ ຫຼືວ່ານອນປ່າແຫຼະພີ່ນ້ອງເອີຍເນາະ ຖ້າວ່າເຮົາມາເສັ້ນທາງເສັ້ນນີ້ນະ. ເອົາ ອັນນີ້ຄືຫ້ວຍທຳອິດເດ້ພີ່ນ້ອງເອີຍ. ສາຍນ້ຳສາຍນີ້ນີ້ແມ່ນສາຍນ້ຳສາຍດຽວກັນທີ່ໄຫຼມາແຕ່ຈຸດສຸມລາໂກນະ ຈຸດສຸມລາໂກ. ສາຍນີ້ຈະເປັນສາຍຫ້ວຍທຳອິດທີ່ວ່າເຮົາຕ້ອງໄດ້ຂ້າມ. ຖ້າວ່າຖືກຊ່ວງຝົນ ສາຍນ້ຳສາຍນີ້ນີ້ແມ່ນຂ້າມບໍ່ໄດ້ພີ່ນ້ອງເອີຍ ນ້ຳຫຼາກ ນ້ຳແຮງເນາະ. ເຮົາຈະເຫັນບັນຍາກາດຂົວຈົມແບບຊີ້ແຫຼະພີ່ນ້ອງ ຕາມຖະໜົນຫົນທາງທີ່ເຮົາໄປນະ ຈະເປັນຂົວຈົມແບບນີ້ເລີຍ. ຈັ່ງໃດນະ ບໍ່ສູງປານໃດພີ່ນ້ອງ ສູງເຕີບ ສູງເຕີບ. ມັນຈະຊັນຂຶ້ນ ຊັນຂຶ້ນພີ່ນ້ອງເອີຍເນາະ. ເອົາ ຄ່ອຍໄປພີ່ນ້ອງເອີຍເນາະ ເບິ່ງບັນຍາກາດລະຫວ່າງທາງ. ເອົາ ນີ້ຄືບັນຍາກາດລະຫວ່າງທາງທີ່ເຮົາສາມຄົນໄດ້ມານຳກັນມື້ນີ້ພີ່ນ້ອງເນາະ. ເສັ້ນທາງເສັ້ນນີ້ເປັນເສັ້ນທາງທີ່ບ່າວໂນດເຄີຍມາແລ້ວແຫຼະ ສາມເທື່ອນີ້ພີ່ນ້ອງເອີຍເນາະ. ພຸ້ນແຫຼະ ພຸ້ນ ເຮົາໄປພຸ້ນນີ້ຈະເປັນເສັ້ນທາງອອກໄປຈຸດສຸມຜາບັງພີ່ນ້ອງເອີຍເນາະ. ພູສອງໜ່ວຍນີ້ແມ່ນຂັ້ນລະຫວ່າງເຊບັ້ງຫຽງເດ້ພີ່ນ້ອງເອີຍ. ພູພາກໝູ່ນັ້ນນະກະແມ່ນແມ່ນ້ຳເຊບັ້ງຫຽງຄືກັນ ພາກໝູ່ນີ້ກະເປັນແມ່ນ້ຳເຊບັ້ງຫຽງຄືກັນພີ່ນ້ອງເນາະ. ໂອ້ ໂຕ ບັກງາມໆເລີຍ 360 ອົງສາພູເຂົາເລີຍພີ່ນ້ອງເອີຍ. ຈະເປັນພູເຂົາຫີນບູນນະ. ບ່າວໂນດກໍຄິດວ່າອະນາຄົດຕໍ່ໜ້າໄປນີ້ເພິ່ນອາດຈະເຮັດເປັນສະຖານທີ່ທ່ອງທ່ຽວເດີພີ່ນ້ອງ ອາດຈະເປັນສະຖານທີ່ທ່ອງທ່ຽວນະ. ໂຕ ບັກງາມໆເລີຍ. ເດີນທາງກັນຕໍ່ພີ່ນ້ອງເອີຍເນາະ. ຄືເຫັນແຫຼະ ຖະໜົນຫົນທາງຢູ່ທາງເຂດນີ້ນີ້ ຖ້າວ່າເພິ່ນບໍ່ປົວບໍ່ແປງໃໝ່ເໝິດນີ້ ແມ່ນຕັດຂາດຈາກໂລກພາຍນອກກັນຢູ່ແຫຼະພີ່ນ້ອງເອີຍເນາະ. ເບິ່ງເສັ້ນທາງເຂົ້າໄປ ທາງນີ້ຈະເປັນແບບພູເລີຍເດ້ ໂຕນີ້ນະ ພູໂຕນີ້ຈະສູງນະ ເພາະວ່າເຮົາຕ້ອງໄດ້ຂ້າມຫົວພູລູກນີ້ໄປກ່ອນພີ່ນ້ອງ ຈຶ່ງຈະຮອດບ້ານຄົນເດີ. ໂອ້ໂຫ ໃສ່ເລກ 1 ໄດ້ນີ້ ເອົາເລີຍ ໃສ່ເລກ 1 ຂຶ້ນເລີຍ. ມັນຈະສູງຂຶ້ນ ສູງຂຶ້ນພີ່ນ້ອງເອີຍເນາະ. ໂອ້ຍ ຂຶ້ນທາງຂ້າງເອົາ ມັນມີສອງເສັ້ນໄດ້ໃຫ້ເລືອກ ມັນຈະມີເສັ້ນຊື່ເລີຍກັບເສັ້ນທາງຂ້າງ. ບໍ່ ລົດຂຶ້ນທາງຂ້າງເອົາດີກວ່າ ເສັ້ນຊື່ເຮົາຢ້ານແຮງລົດເຮົາບໍ່ເຖິງພີ່ນ້ອງເນາະ. ປາດໂທ້ ເສັ້ນທາງຂຶ້ນບໍ່ໄດ້ງ່າຍ ຖ້າວ່າມາຊ່ວງຝົນນີ້ມາບໍ່ໄດ້ພີ່ນ້ອງເອີຍ ທາງເສັ້ນນີ້ມາບໍ່ໄດ້ແນ່ນອນ. ປາດໂທ້ ສູງອີ່ຫຼີນີ້ນະ. ສູງຂຶ້ນ ສູງຂຶ້ນ. ຍາມຝົນນີ້ ຟູ ມາບໍ່ໄດ້ເດ້ຍາມຝົນນີ້. ຮະ? ທາງນີ້ຍາກ. ວິດແລ້ວບາດນີ້. ເອົາ ພີ່ນ້ອງ ວິດມາແລ້ວ. ການເດີນທາງຂອງເຮົານີ້ແມ່ນເຮົາຈະໄດ້ຈັ່ງໃດ ເລາະລຽບໄປຕາມຕີນພູແບບຊີ້ແຫຼະ ພີ່ນ້ອງເອີຍເນາະ. ຄ່ອຍໄປບັດນະ ແຖວເຂດນີ້ນີ້ເຂົາຈະເຮັດໃຫ້ທັງໝົດເລີຍພີ່ນ້ອງ ເພາະວ່າສະຖານທີ່ທາງເຂດນີ້ນີ້ຈະບໍ່ມີທົ່ງພຽງເນາະ ບໍ່ມີພູພຽງພີ່ນ້ອງເອີຍ ຈະມີແຕ່ພູແບບຊີ້ ສັນພູແບບຊີ້ແຫຼະເນາະ ທີ່ວ່າຊາວບ້ານເຂົາເຈົ້າຫາຢູ່ຫາກິນແດ່ ເຮັດໄຮ່ເຮັດສວນແດ່ພີ່ນ້ອງ ປູກຝັງພືດຕ່າງໆ ເພື່ອວ່າຈະຂາຍຕາມລະດູການນະ. ສ່ວນຫຼາຍພືດພັນຢູ່ທາງນີ້ກໍຊິມີໄມ້ວິກພີ່ນ້ອງເນາະ ມີມັນຕົ້ນ ມັນສຳປະຫຼັງນະພີ່ນ້ອງ ແລ້ວກໍແຄມພີ່ນ້ອງ ແລ້ວກໍຢາງບົງນະ ຊາວບ້ານເຂົາເຈົ້າຈະປູກ. ໂຕນີ້ຈະເປັນພືດເສດຖະກິດຂອງຊາວບ້ານເຂົາເຈົ້າຢູ່ໃນເຂດນີ້. ຊ່ວງນີ້ມັນກໍແລ້ວແຫຼະ ເຂົາກໍເລີ່ມປູກເຂົ້າແລ້ວພີ່ນ້ອງເອີຍເນາະ ເລີ່ມປູກເຂົ້າໄວ້ກິນນະ ສ່ວນໜຶ່ງກໍປູກມັນຕົ້ນຕໍ່ອີກພີ່ນ້ອງເນາະ. ຖ້າມາຊ່ວງຝົນກໍຊິ ບັນຍາກາດກໍຊິດີກວ່ານີ້ແດ່ໜ້ອຍໜຶ່ງພີ່ນ້ອງເນາະ ແຕ່ວ່າຖະໜົນຫົນທາງນີ້ແຫຼະ ມັນຈະເຂົ້າຍາກນະ. ຖ້າວ່າເຮົາມາຊ່ວງແລ້ງແບບຊີ້ກໍບັນຍາກາດກໍເປັນອີກແບບໜຶ່ງພີ່ນ້ອງ ແຕ່ວ່າໃຄແຕ່ທາງເຂດນີ້ນີ້ມັນບໍ່ຮ້ອນປານໃດພີ່ນ້ອງ ອາກາດມັນຈະເຢັນໆເນາະ ອາກາດຈະເຢັນແດ່ ກໍເລີຍວ່າເຮັດໃຫ້ການເດີນທາງນີ້ບໍ່ເມື່ອຍພີ່ນ້ອງເອີຍເນາະ. ແຕ່ເມື່ອກ່ອນນີ້ ໂອ້ ເມື່ອຍກວ່ານີ້ເດ້. ໂອ້ ສະບາຍດີ. ໂອ້ ພາກັນມາເຮັດໄຮ່. ປັນສວນນະເຈົ້າ. ເພິ່ນພາກັນມາເຮັດໄຮ່ ຫາກະມາມື້ນີ້ຫວາ? ໂອ້ ອັນນີ້ພີ່ນ້ອງກັນໝົດເລີຍບໍ່? ແມ່ນ ເຂົາເອົາແຮງກັນ. ໂອ້ ແຮງແລກແຮງ. ແມ່ນ. ຊິປູກເຂົ້າບໍ່? ແມ່ນ ປູກເຂົ້າ. ປູກເຂົ້າ. ໄຮ່ໂຕໃດ ໂຕນີ້ບໍ່? ໂອ້ ໄຮ່ໂຕນີ້ພີ່ນ້ອງ ດຽວນີ້ເພິ່ນມາເຮັດໄຮ່ຢູ່ໃດເນາະ. ອັນນີ້ຄືໄຮ່ເພິ່ນກຳລັງຊິປູກເຂົ້ານະ ຢູ່ທາງນີ້ປູກເຂົ້າແດ່ ປູກມັນແດ່. ປູກມັນຢູ່ບໍ່? ບໍ່ມີປູກມັນ ນີ້ປູກໄມ້ວິກນີ້ແຫຼະ. ໂອ້ ປູກແຕ່ໄມ້ວິກ. ໂອ້ ແຄມກໍປູກບໍ່? ແຄມບໍ່ເຫັນເຂົາປູກ ມັນທາງໄກຢູ່ພຸ້ນ ບ້ານເຮົາແຕ່ພຸ້ນ ບໍ່ແມ່ນບ້ານນີ້. ໂອ້ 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 ຢູ່ນີ້ຫາປູກແຕ່ໄມ້ວິກກັບເຂົ້າເນາະ. ແມ່ນ. ຢາງບົງກໍຄືຊິໝົດແລ້ວ. ບໍ່ມີ ບໍ່ມີເລີຍເນາະ. ອໍ ອັນນີ້ຄືເພິ່ນຊິມາເຮັດໄຮ່ປູກເຂົ້າພີ່ນ້ອງເນາະ. ເພິ່ນເອົາແຮງແລກແຮງກັນ ຊ່ອຍກັນເດ້ ທາງເຂດນີ້ຈະຊ່ອຍກັນເຮັດໄຮ່ນະ ແລ້ວກະແລ້ວໄຮ່ຜູ້ນີ້ ແລ້ວຊ່ອຍໄຮ່ຜູ້ໜຶ່ງຈົນແລ້ວພຸ້ນແຫຼະເນາະ. ແມ່ນ. ຖາງແລ້ວເລີຍ ປະມານເດືອນໃດສັກເຂົ້ານີ້? ເດືອນ 6. ເດືອນ 6 ສັກເຂົ້າບັດນີ້. ເອົາອັນນັ້ນແຫຼະສັກເນາະ ຜູ້ຊາຍເປັນຄົນສັກ ຜູ້ຍິງເປັນຄົນປ້ອນ. ຫົວລະເບີດແຫຼະເນາະ. ແມ່ນ. ເອົາຫົວລະເບີດຕິດໄມ້ພີ່ນ້ອງເອີຍ ທາງເຂດນີ້ນີ້. ເອົາ ດຽວເບິ່ງບັນຍາກາດນຳກັນ. ນີ້ຄືພີ່ນ້ອງຊົນເຜົ່າເຮົາ ຫຼືວ່າໃນເຂດຊົນນະບົດເຮົານະ. ໂອ້ ອີ່ພໍ່ນີ້ກໍມາເຮັດໄຮ່ເນາະ. ພ້າຢູ່ທາງນີ້ຄືພ້າງໍນະ ເພິ່ນໃຊ້ນະ ແບບຊີ້ໄດ໋ພີ່ນ້ອງ. ອັນນີ້ຄືອຸປະກອນໃນການເຮັດໄຮ່ເພິ່ນເນາະ. ອີ່ພໍ່ເພິ່ນກຳລັງຊິເອົາແຮງແລກແຮງເນາະ. ເອົາແຮງແລກແຮງກັນນະ. ກຽມພ້ອມແລ້ວດຽວນີ້ ກິນເຂົ້າແລ້ວລະລຸຍ ຈະໂດຍແລ້ວກະລຸຍ. ເອົາ ກິນຫຍັງນີ້ ໃນມະຂາມ? ໃນມະຂາມ ກິນມະຂາມ. ຂອງກິນຫຼິ້ນ. ອົາ ອັນນີ້ຂອງກິນຫຼິ້ນເພິ່ນພີ່ນ້ອງເນາະ ທາງຫຼັງພີ້ ນີ້ ໃຜຜູ້ສາວ? ນີ້ຜູ້ສາວ ບໍ່ກ້າສຳພາດແຫຼະ ຄິດວ່າເມຍເຂົາເນາະ ທາງໄຮ່ເຮັດປູກເຂົ້າ ທາງໄຮ່ປູກເຂົ້າ ເຮັດນາເນາະ ທາງນີ້ ບໍ່ເຮັດນາບໍ່ທາງນີ້? ບໍ່ມີແລ້ວເນາະ ບໍ່ມີນາ ບໍ່ມີທົ່ງພຽງ ເຮັດແຕ່ໄຮ່ ທາງໄຮ່ຂຶ້ນພູຂຶ້ນຜາແລ້ວ ເຈົ້າຂອງໄຮ່ ເຈົ້າໄດ ເພິ່ນກຳລັງກິນໃນໝາກຂາມ ກິນໝາກຂາມ ຂອງກິນຫຼິ້ນ ຂອງກິນຫຼິ້ນຂອງຊາວບ້ານເຂົາເຈົ້າ ຟັງເພງໄປພ້ອມໄດ໋ ຟັງເພງຫວຽດ ຟັງເພງຫວຽດ ເພງລາວ ເພງໄທ ທາງເຂດນີ້ ໝົດເລີຍ ອ້າວ ນີ້ຄືບັນຍາກາດລະຫວ່າງທາງພີ່ນ້ອງເອີຍ ບັນຍາກາດລະຫວ່າງທາງ ເພິ່ນກຳລັງຈະຂຶ້ນໄປທາງໄຮ່ ອ້າວ ນີ້ແຫຼະພີ່ນ້ອງເອີຍ ຢູ່ໃນເຂດຊົນນະບົດລາວເຮົາກະເນາະ ການເຮັດໄຮ່ເຮັດສວນຕ່າງໆນີ້ ເພິ່ນຈະເອົາແຮງແລກແຮງນະເນາະ ເພິ່ນຈະບໍ່ໄດ້ຈ້າງກັນຄືຢູ່ບ້ານເຮົາ ຢູ່ບ້ານເຮົານີ້ຄືຈັ່ງຊີ້ນີ້ ມື້ໜຶ່ງ 200,000 ແສນປາຍພຸ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າທາງນີ້ນີ້ເພິ່ນຈະເອົາແຮງແລກແຮງກັນນະ ຊ່ອຍກັນເດີພີ່ນ້ອງເນາະ ຈັກໜ້ອຍບ່າວໂນດກັບທີມງານຈະເດີນທາງຕໍ່ພີ່ນ້ອງເນາະ ພູເຂົາພີ່ນ້ອງເອີຍເນາະ ມາເສັ້ນນີ້ນີ້ເສັ້ນພູເຂົາເລີຍນະ ຖ້າວ່າເຮົາລ້ຽວຂວາໄປນີ້ຈະເປັນໄປບໍ່ຄຳເພິ່ນເດີພີ່ນ້ອງເນາະ ເສັ້ນທາງເສັ້ນນີ້ຈະໄປບໍ່ຄຳ ແລະເສັ້ນທາງເສັ້ນນີ້ແມ່ນຈະອອກໄປຈຸດສຸມລາໂກ້ເນາະ ຖ້າວ່າມາຖືກຊ່ວງຝົນແຮ່ງຊິງາມກວ່ານີ້ພີ່ນ້ອງເອີຍເນາະ ທາງເຂດນີ້ນີ້ ຍາມຝົນຕົກໃໝ່ໆນີ້ ລະອອງອາຍນ້ຳຈະຂຶ້ນນະ ເຮັດໃຫ້ມີທະເລໝອກພີ່ນ້ອງເອີຍເນາະ ຢູ່ຫວ່າງນີ້ ເອົາ ນີ້ແຫຼະຄືບັນຍາກາດລະຫວ່າງທາງເນາະ ທີ່ບ່າວໂນດໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຊາວບ້ານຢູ່ເຂດນີ້ນີ້ ກໍຖືວ່າຊາວບ້ານເຂົາຈະຢູ່ຕາມທຳມະຊາດນະ ຫາຢູ່ຫາກິນແບບນີ້ພີ່ນ້ອງເນາະ ຕາມປ່າຕາມດົງແບບນີ້ແຫຼະ ມັນຫາກມີດອກພີ່ນ້ອງ ຂອງຢູ່ຂອງກິນເນາະ ເປັນໜໍ່ໄມ້ບໍ ເປັນຜັກພືດຜັກຕ່າງໆ ພີ່ນ້ອງ ຕາມປ່າຕາມດົງນີ້ເນາະ ສອງຟາກທາງກໍຊິເປັນໜໍ່ໄມ້ໄລ່ເດ້ພີ່ນ້ອງ ເຕັມຢູ່ນີ້ເນາະ ເປັນໜໍ່ໄມ້ໄລ່ທັງໝົດເລີຍ ກໍໜໍ່ໄມ້ທັງໝົດເລີຍນີ້ ເຫັນບໍ່?